ອາທິດແລ້ວທີ່ໄປຢາມພໍ່ປູ່ແມ່ຍ່າເຄວິນ ເພິ່ນໄດ້ໄມ້ມາຫຼາຍ ແລ້ວກໍເລີຍມາເຮັດສຸມໃຫ້ເດັກນ້ອຍ. ສຸມແບບນີ້ເຂົາເຈົ້າຂາຍຢູ່ຕາມຫ້າງກໍມີ ແຕ່ວ່າລາຄາມັນແພງໆ ເຮົາເຮັດເອົາດີກວ່າ. ຕື່ນເຊົ້າມາແລ້ວກໍໄປສົ່ງເດັກນ້ອຍຢູ່ໂຮງຮຽນ ແລ້ວກໍໄປຫ້າງໃກ້ໆບ້ານ ໄປຊອກຊື້ຜ້າມາຄຸມ. ມື້ວານນີ້ເດັກນ້ອຍບໍ່ໄດ້ໄປໂຮງຮຽນ ລູກຊາຍເພິ່ນກັບພໍ່ກໍເລີຍພາກັນເຮັດຢູ່ອັນເດີ່ນບ້ານທຸກຄົນ ເຮັດເປັນໂຄງມັນ. ມື້ນີ້ກໍເລີຍມາໃສ່ແຕ່ຜ້າແລ້ວກໍແລ້ວ. ຫັ້ນແຫຼະ ເອົາຜ້າມາຄຸມແລ້ວກໍຕົກແຕ່ງເລັກນ້ອຍ ກໍຊື້ໄຟມາໃສ່ ຕ້ອງເຮັດໄວອັນໃຫ້ມັນແລ້ວກ່ອນເດັກນ້ອຍຊິເລີກໂຮງຮຽນວ່າຊັ້ນຊະ. ຕັດພາບມາ 4 ໂມງເຄິ່ງກໍໄປຮັບລູກຢູ່ໂຮງຮຽນຄືເກົ່າ. ມື້ນີ້ສາວນ້ອຍມີຫຼາຍຢ່າງເວົ້າ ກໍຄືຢູ່ໃນມື ເຫັນບໍ່ທຸກຄົນ ເປັນຂອງຂວັນຈາກໝູ່ວ່າຊັ້ນ. ກໍຄືມື້ວານນີ້ພັກໂຮງຮຽນ ສາວຕິກພາລູກໄປຫຼິ້ນຢູ່ສວນເດັກຫຼິ້ນ ແລ້ວກໍໄປເຈີໝູ່ທີ່ຢູ່ຫ້ອງດຽວກັນ. ກ່ອນຊິກັບບ້ານ ໝູ່ລະຖາມວ່າ ກະຕິຊາມັກສີຫຍັງທີ່ສຸດ? ລູກສາວກໍບອກມັກສີຊົມພູ ມັກສີຂຽວ ມັກສີອັນມ່ວງວ່າຊັ້ນທຸກຄົນ. ແລ້ວມື້ນີ້ລາວກໍເລີຍໄດ້ຂອງຂວັນ ໝາຍຄວາມວ່າສາວຕິກກໍຕ້ອງຄິດ ຕ້ອງເຮັດຫຍັງໄປໃຫ້ເຂົາ. ແລະອີກຢ່າງໜຶ່ງ ມື້ວານນີ້ແມ່ຂອງອັນໝູ່ຂອງລູກສາວມາລົມສາວຕິກ ມາລົມສາວຕິກວ່າອີກເດືອນໜຶ່ງແລ້ວເພິ່ນຊິຈັດວັນເກີດໃຫ້ລູກສາວ ກໍຄືວ່າກະຕິຊາຢູ່ໃນລິດແລ້ວ ໝາຍຄວາມວ່າກະຕິຊາກໍຊິໄດ້ໄປ ເຂົາຊິເຊີນກະຕິຊາ. ກໍໂອເຄ ກໍບໍ່ໄດ້ມີບັນຫາຫຍັງ ເພາະວ່າອາຍຸນີ້ລະເດັກນ້ອຍເຂົາກຳລັງມີໝູ່ແດ່ທຸກຄົນເອີ. ລູກສາວລູກຊາຍສາວຕິກກໍຖາມທຸກມື້ວ່າ ໂອເຄ ຢາກໄປນອນບ້ານໝູ່ວ່າຊີ້ນະທຸກຄົນ ຢາກໃຫ້ໝູ່ມານອນບ້ານ. ແຕ່ກໍຄືວ່າສາວຕິກກໍວ່າຕອບລູກບໍ່ໄດ້ ເພາະວ່າເລື່ອງແບບນີ້ລະມັນແບບອາຍຸຍັງນ້ອຍກະຊີ້ນະ ບໍ່ຢາກໃຫ້ແບບໄປໄກຕາ. ຫຼິ້ນຕອນຊ່ວຍໄດ້ຢູ່ ແຕ່ວ່າຊິໃຫ້ໄປນອນຄ້າງຄືນນີ້ ບໍ່ມີພໍ່ແມ່ຜູ້ໃດຊິປ່ອຍລູກໄປດອກ. ຕັດພາບມາຮອດບ້ານທຸກຄົນ ລູກກໍດີໃຈ ລູກຊາຍສາວຕິກຮ້ອງແທ້ຮ້ອງ ຮ້ອງແທ້ຮ້ອງວ່ານີ້ແຫຼະທຸກຄົນເອີ ດີໃຈວ່າຊັ້ນຊະ ເພາະວ່າລູກຊາຍອັນມື້ວານນີ້ເພິ່ນຊ່ວຍພໍ່ເພິ່ນເຮັດນີ້ ເຫັນບໍ່ທຸກຄົນ ເວລາເປີດໄຟແລ້ວກໍງາມໆ ເຫັນບໍ່? ແບບນີ້ຖ້າເຮົາໄປຊື້ຢູ່ຕາມຮ້ານທຸກຄົນ ຮອດ 100 200 ຢູໂຣພຸ້ນແຫຼະ ເພາະວ່າໄຊນີ້ມັນໄຊໃຫຍ່ເດ້ທຸກຄົນ. ຂະໜາດສາວຕິກເບິ່ງຢູ່ຫ້າງໃກ້ໆບ້ານລະແບບນ້ອຍໆ ຈັ່ງຊີ້ນະທຸກຄົນ ກໍຍັງແບບລາຄາແບບ 30 40 ຢູໂຣຂຶ້ນໄປລະ. ຫັ້ນແຫຼະ ກໍຖ້າເຮົາເຮັດໄດ້ກໍເຮັດດີກວ່າ ຈັ່ງຊີ້ນະທຸກຄົນ ເຮັດເອົາດີກວ່າ ເມື່ອຍແດ່ ແຕ່ກໍແບບບາງທີກໍໄດ້ໃຊ້ເວລາກັບລູກ ໄດ້ເຮັດກັບລູກກໍຖືວ່າດີຄືເກົ່າທຸກຄົນ. ທຸກໆມື້ທີ່ຫຼັງຈາກກັບມາຈາກໂຮງຮຽນ ຫິວແທ້ຫິວວ່າ ມື້ນີ້ສາວຕິກກໍເລີຍເຮັດແບບອັນເຄັກຊັອກໂກແລັດໃຫ້ລູກ ເພາະວ່າລູກສາວຖາມສອງສາມມື້ແລ້ວແຫຼະ. ບໍ່ແມ່ນຖາມດອກ ສາວຕິກນີ້ແຫຼະຕົວະລູກ ເວລາລູກດື້ລະຊິຕົວະ ໂອເຄ ເຮົາຊິເຮັດອັນນັ້ນອັນນີ້ນຳກັນ ຈັ່ງຊີ້ແຫຼະ. ກໍເລີຍບອກ ໂອເຄ ເຮົາຊິເຮັດຊັອກໂກແລັດນຳກັນ. ແລ້ວບັດນີ້ລູກສາວລະຖາມທຸກມື້ທຸກມື້ ມື້ນີ້ກໍເລີຍໄດ້ເຮັດ. ຄືວ່າຢູ່ໃນເຮືອນຂາດເຂົ້າໜົມຂາດເຄັກບໍ່ໄດ້ ເພາະວ່າມັນ ເດັກນ້ອຍເຂົາຈະຕິດເປັນນິໄສນະທຸກຄົນ. ຢູ່ຝຣັ່ງເສດລະ 4 ໂມງມັນຕ້ອງເປັນເວລາແບບກິນຂອງວ່າງ. ຂອງວ່າງຂອງສາວຕິກເປັນຕຳ ພວກຕຳ ກິນເຜັດໆ ແຕ່ຂອງວ່າງຂອງລູກເປັນພວກຂະໜົມ. ມັນກໍຊິແຕກຕ່າງກັນແດ່ໜ້ອຍໜຶ່ງ. ເບິ່ງລູກຊາຍ ເພິ່ນແຕ້ມໜວດວ່າຊັ້ນທຸກຄົນ ທັງກິນທັງຫຼິ້ນ. ທຳອິດສາວຕິກບໍ່ຢາກໃຫ້ລູກກິນລະ ອັນນີ້ແບບວ່າມັນ ໄຂ່ມັນດິບນະ ອັນຕະລາຍ ແຕ່ວ່າພໍ່ເຂົາວ່າບໍ່ເປັນຫຍັງ ກໍເລີຍໂອເຄ ເຮັດ